ງານນີ້ສຸດຈັດທຸກຄົນ, ສຸດຈັດຈິງໆ. ຊາຍແດນໄທຕອນນີ້ກໍໄດ້ມີຂະບວນລົດໄຟນະທຸກຄົນ, ລົດໄຟໄທ ຮ່ວມຊ່ວຍຂົນເອົາຕູ້ຄອນເທນເນີຈຳນວນຫຼາຍຮ້ອຍຕູ້ ຫຼາຍຖ້ຽວກັນເລີຍທຸກຄົນ ເພື່ອຈະມຸ່ງໜ້າໄປທຳເປັນຮົ້ວກຳແພງຢູ່ທີ່ຊາຍແດນຂອງເມືອງໄທນັ້ນເອງທຸກຄົນ. ມື້ນີ້ກໍເປັນຄລິບທີ່ວ່າບອກເລີຍວ່າໂຄດພິເສດເລີຍທຸກຄົນ ກັບຂະບວນລົດໄຟໄທນະທຸກຄົນ ທີ່ວ່າມາຊ່ວຍຕື່ມທາງໜຶ່ງ ເພື່ອຈະທຳຮົ້ວຈາກຕູ້ຄອນເທນເນີ ຫຼືວ່າກຳແພງຈາກຕູ້ຄອນເທນເນີ ກັ້ນຊາຍແດນໄທກັບຂ້າງບ້ານເອງທຸກຄົນ. ລ່າສຸດທຸກຄົນຈະໄດ້ເຫັນຕັ້ງແຕ່ການເລີ່ມຂະບວນລົດໄຟນະ ຢູ່ທີ່ໃນຕົວເມືອງ ຈົນໄປເຖິງບໍລິເວນຊາຍແດນໄທທຸກຄົນ ວ່າການຂົນຕູ້ຄອນເທນເນີຈຳນວນຫຼາຍຮ້ອຍຕູ້ແບບນີ້ຈະເປັນແນວໃດ ໃນການໄປຊ່ວຍເຫຼືອຊາຍແດນກັບທະຫານໄທ ແລ້ວກໍລົດໄຟໄທນັ້ນເອງທຸກຄົນ. ດຽວເຮົາໄປເບິ່ງຄລິບກັນເລີຍທຸກຄົນ ໄປ. ເລີ່ມເປີດຂະບວນກັນເລີຍທຸກຄົນ. ນີ້ຄືລົດໄຟນະທຸກຄົນ ມີການຂົນເອົາຕູ້ຄອນເທນເນີ ບອກເລີຍວ່າຫຼາຍຮ້ອຍຕູ້ທຸກຄົນ ເພື່ອຈະໄປທຳເປັນຮົ້ວໃຫ້ກັບຊາຍແດນຂອງເມືອງໄທນັ້ນເອງທຸກຄົນ. ງານນີ້ກໍອາດຈະເປັນສິ່ງໜຶ່ງທີ່ວ່າບໍ່ເຄີຍເຫັນມາກ່ອນນະ ສຳລັບຫຼາຍໆຄົນ. ບ່າວພິມກໍບໍ່ເຄີຍເຫັນທຸກຄົນວ່າ ລົດໄຟທີ່ວ່າຂົນເອົາຕູ້ຄອນເທນເນີວ່າງເປົ່ານີ້ນະທຸກຄົນ ທີ່ວ່າເປັນຕູ້ຍັງໃຊ້ໄດ້ດີຢູ່ ໄປຊ່ວຍກັ້ນຊາຍແດນລະຫວ່າງໄທກັບຂ້າງບ້ານທຸກຄົນ. ນີ້ກໍໄປຫຼາຍຖ້ຽວນະທຸກຄົນ, ດຽວທຸກຄົນກໍຈະໄດ້ເຫັນຫຼາຍຄລິບຫຼາຍມຸມກັນເລີຍ. ມື້ນີ້ບ່າວພິມຈັດມາໃຫ້ເຕັມໆເລີຍທຸກຄົນ. ນີ້ຄືການຮ່ວມໄມ້ຮ່ວມມືລະຫວ່າງລົດໄຟໄທກັບທະຫານໄທທຸກຄົນ. ຖືວ່າເປັນການຊ່ວຍກັນແບບຫຼາຍພາກສ່ວນແຮງນະ. ຕອນນີ້ກໍເລັ່ງທຳແບບ ຈຸດຫຼັກໆກໍຈະເປັນຢູ່ທີ່ບ້ານນັ້ນແຫຼະ ບ້ານໜອງຈານ ໜອງຈານ ປະມານນີ້ແຫຼະ ກັບໜອງ ອັນໃດນະ ໜອງຫຍ້າແກ້ວນະທຸກຄົນ. ນີ້ເດີນທາງກັນແບບຍາວນານເລີຍທຸກຄົນ. ຖືວ່າເປັນຄລິບທີ່ ໂອ້ໂຫ ຂົນກັນໄປຫຼາຍຮອບມາກນະທຸກຄົນ. ມື້ນີ້ກໍຂໍປ່ຽນແຫວກແນວໜ້ອຍໜຶ່ງທຸກຄົນ ເພາະວ່າຜ່ານມາກໍບ່າວພິມເຄີຍເອົາຄລິບມາໃຫ້ດູ ກໍຈະເປັນການເອົາລົດລາກ ລົດຫົວລາກນະທຸກຄົນ ຂົນ. ແຕ່ມື້ນີ້ກໍຄືມີການເລັ່ງດ່ວນເລີຍນະ ລີບທຳລີບເສັດ. ບອກເລີຍວ່າລວດເລັວທັນໃຈທຸກຄົນ. ລົດໄຟໄປຫົວໜຶ່ງກໍຖືວ່າລາກໄດ້ຫຼາຍຕູ້ເລີຍທຸກຄົນນະ. ນີ້ຍາວຢຽດໄປເລີຍທຸກຄົນ ສຸດລູກຫູລູກຕາໃນຮອບນີ້ນະ. ໂອ້ໂຫ ນີ້ ຂ້າງບ້ານເຫັນກໍຄົງຈະຮ້ອງໄຫ້ນະທຸກຄົນ ເພາະວ່າຕອນນີ້ກໍມີການຈັດໄປຫຼາຍຮອບກັນແລ້ວນະ ກັບຫຼາຍຈຸດກັນແລ້ວ ກັບບໍລິເວນທີ່ວ່າມີການກັ້ນຮົ້ວໂດຍຕູ້ຄອນເທນເນີນະທຸກຄົນ. ຕູ້ຄອນເທນເນີຫຼາຍຄົນກໍຄົງຈະຮູ້ຢູ່ແລ້ວວ່າ ຖ້າວ່າເອົາໄປໃຊ້ງານແບບນີ້ນະທຸກຄົນ ກໍຄືແບບຈະຢູ່ໄດ້ຫຼາຍສິບປີກັນເລີຍ. ຢູ່ໄດ້ຫຼາຍສິບປີກັນເລີຍ. ແລ້ວກໍມີຫຼາຍຄົນບອກນະທຸກຄົນ ຄືບ່າວພິມເຄີຍຖາມແຫຼະ ມີຫຼາຍຄົນກໍບອກວ່າ ຖ້າວ່າເປັນໄປໄດ້ນະ ເຂົາວ່າເອົາຄອນກຣີດເຈາະດ້ານບົນຂອງຕູ້ຄອນເທນເນີ ແລ້ວເອົາຄອນກຣີດເທເຂົ້າໄປເຕັມໃນຊ່ອງວ່າງຂອງຕູ້ຄອນເທນເນີນະທຸກຄົນ ດ້ານໃນຂອງຕູ້ນະ ອັດຄອນກຣີດເຂົ້າໄປເລີຍ. ຖືວ່າມັນ ຖ້າວ່າອັດປຶບນະທຸກຄົນ ບ່າວພິມເຊື່ອວ່າເປັນກຳແພງທີ່ວ່າແບບໝັ້ນຄົງເລີຍນະ ຖາວອນໄດ້ເລີຍ. ແລ້ວກໍເສີມເຫຼັກເສັ້ນເຂົ້າໄປອີກ ຈ່ອງກັນໄວ້ ດຶງກັນໄວ້ ເຊື່ອມຈອດກັນໄວ້ນະ ບໍ່ໃຫ້ມີການເຄື່ອນຍ້າຍຫຍັງປະມານນີ້. ນີ້ທຸກຄົນ ມາອີກຕື່ມມຸມໜຶ່ງນະ. ມື້ນີ້ຢາກຈະຝາກຄລິບໃຫ້ທຸກຄົນໄດ້ເຫັນເລີຍວ່າ ຫຼັງຈາກປີໃໝ່ຟ້າໃໝ່ຜ່ານໄປແລ້ວທຸກຄົນ ອັນນີ້ກໍຄລິບນີ້ບ່າວພິມກໍອາດຈະເປັນຄລິບແລກຂອງປີໃໝ່ນະທຸກຄົນ. ລືມທັກທາຍສະບາຍດີພີ່ນ້ອງຊາວໄທໝົດທຸກຄົນເດີ ທີ່ວ່າເຂົ້າມາຊົມຄລິບທຸກຄົນ. ສະບາຍດີປີໃໝ່ ຂໍໃຫ້ທຸກຄົນໂຊກດີກັບປີໃໝ່ນະ. ນີ້ ມຸມນີ້ທຸກຄົນ ຫົວລາກລົດໄຟເອົາຕູ້ຄອນເທນເນີໄປອີກຕື່ມນະທຸກຄົນ. ໃຫ້ທຸກຄົນນັບເອົາກໍແລ້ວກັນວ່າມີທັງໝົດກີ່ຕູ້ ຈັກຕູ້. ແຕ່ວ່າຢູ່ໃນຄລິບເຂົາບອກຄ່າວໆແລ້ວວ່າບໍ່ຕ່ຳກວ່າ 90 ຕູ້ທຸກຄົນ ບໍ່ຕ່ຳກວ່າ 90 ຕູ້ນະ. ແຕ່ວ່າມີການຂົນໄປແບບຫຼາຍພາກສ່ວນນະທຸກຄົນ. ແລ້ວກໍນອກຈາກນັ້ນກໍຍັງມີລົດຫົວລາກຫັ້ນແຫຼະທີ່ວ່າຂົນໄປ ອັນບ່າວພິມບໍ່ເອົາມາໃຫ້ດູກໍແລ້ວກັນ ເພາະວ່າເຄີຍທຳມາເຍອະແລ້ວທຸກຄົນ. ແຕ່ວ່ານີ້ຄືການມາຊ່ວຍຕື່ມທາງໜຶ່ງນະ ຂອງລົດໄຟທຸກຄົນ. ນີ້ ມາເຖິງຈຸດໝາຍແລ້ວທຸກຄົນ. ຈຸດໝາຍປາຍທາງກໍຈະມີການເຄື່ອນຍ້າຍລົງເປັນຈຸດເປັນຈຸດໄປນີ້ ກໍໃຊ້ລົດເຄນນະທຸກຄົນ ຍົກລົງນະ. ລົດໄຟໄທສົ່ງຄອນເທນເນີ 90 ຕູ້ນີ້ທຸກຄົນ ກັ້ນພົມແດນນະທຸກຄົນ ບ້ານໜອງຈານ. ອັນນີ້ກໍຈະມີການຂົນລົງໂດຍລົດເຄນທຸກຄົນ ແລະ ຈະມີລົດຂອງທະຫານນະທຸກຄົນ ມາຊ່ວຍຂົນໄປອີກຕື່ມແຫ່ງໜຶ່ງ. ນີ້ ຄັນໃດທີ່ວ່າມາເຖິງແລ້ວທຸກຄົນ ກໍບໍ່ຕ້ອງລໍຊ້ານະທຸກຄົນ ລີບເອົາມາກັ້ນໄວ້ເລີຍນະ ເປັນແນວເຂດແດນຂອງເມືອງໄທນີ້. ນີ້ທຸກຄົນ ລົດທະຫານຂົນມາສົ່ງ ແລ້ວກໍມີລົດເຄນຂະໜາດໃຫຍ່ຊ່ວຍຍົກລົງ ລຽງໃຫ້ເປັນລະບົບລະບຽບຕາມແນວຊາຍແດນທີ່ວ່າຖືກຕ້ອງນະທຸກຄົນ. ນີ້ທົ່ງໄຮ່ທົ່ງນາທຸກຄົນ ນີ້ກໍເປັນທົ່ງນາ ນີ້ກໍກັນໄວ້ເລີຍນະ. ຫຼັງຈາກທີ່ຂົນລົງມາຈາກລົດໄຟແລ້ວ ກໍຈະມີການຂົນລົງສູ່ເຂດແດນກັນໄວ້. ອັນນີ້ກໍເປັນການສ້າງກຳແພງທີ່ແບບລີບດ່ວນນະທຸກຄົນ ລີບດ່ວນ. ນີ້ທຸງຊາດໄທທຸກຄົນ ຢູ່ດ້ານບົນອີກແລ້ວນະ ສວຍມາກ. ນີ້ມາອີກແຕ່ມຸມໜຶ່ງທຸກຄົນ ຈຸດນີ້ທຸກຄົນ ຄລິບທີ່ຫຼາຍຄົນບໍ່ເຄີຍເຫັນມາກ່ອນແນ່ນອນ ຫຼັງຈາກສະຫຼອງປີໃໝ່ທຸກຄົນ. ອັນນີ້ກໍຖືວ່າລ່າສຸດກັນເລີຍນະ. ໂອ້ໂຫ ລົດເຄນກໍຖືວ່າໄປປະຈຳການນີ້ມີຫຼາຍຄັນແຮງພີ່ນ້ອງ ມີຫຼາຍຄັນເລີຍແຫຼະ. ບໍ່ວ່າຈະເປັນບ້ານໜອງຈານ ບ້ານໜອງຫຍ້າແກ້ວນະ ແລ້ວກໍລົດທະຫານທີ່ວ່າມາຊ່ວຍນຳສົ່ງຕູ້ເຖິງທີ່. ນີ້ກໍຫຼາຍຄົນເຫັນກໍອົມຍິ້ມ ມີຄວາມສຸກນະ ຕາມທີ່ບ່າວພິມໄດ້ໄປເຫັນຄອມເມັນຢູ່ໃນຄລິບມາທຸກຄົນ ເຂົາກໍບອກວ່າຮູ້ສຶກອຸ່ນໃຈ ເພາະວ່າມີຕູ້ຄອນເທນເນີມາຊ່ວຍກັ້ນເຂດແດນແບບບໍ່ໄດ້ເຫັນໜັກແລ້ວ. ຕັ້ງແຕ່ນີ້ເປັນຕໍ່ໄປນີ້ ເພາະບ່າວພິມອ່ານຕາມຄອມເມັນນະທຸກຄົນ ຕາມທີ່ພີ່ນ້ອງຊາວໄທຫຼາຍຄົນຄອມເມັນ. ບາງຄົນທີ່ວ່າໄດ້ເຫັນເຂດແດນທີ່ແບບມັນເດັ່ນຊັດຫັ້ນນະທຸກຄົນນະ ເພາະວ່າຕູ້ຄອນເທນເນີກໍມີຄວາມສູງຢູ່ແລ້ວ ສາມາດມອງແບບໄກໆເຫັນໄດ້. ອັນນີ້ກໍເປັນພາບທີ່ ໂອ້ໂຫ ພີ່ໆທະຫານເຂົາຊ່ວຍອຳນວຍຄວາມສະດວກນະຄົນ ດູແລຄວາມປອດໄພ. ນີ້ ມາອີກແຕ່ມຸມໜຶ່ງທຸກຄົນ ຍັງຂົນກັນໄປເລື້ອຍໆນະ ຂົນຜ່ານໜ້າບ້ານຂອງຊາວບ້ານ ເຂົາກໍມີການຖ່າຍຄລິບໄວ້. ຄລິບນີ້ແຫຼະທີ່ເຂົາບອກວ່າຮູ້ສຶກອຸ່ນໃຈທີ່ໄດ້ເຫັນຂະບວນລົດໄຟຜ່ານໄປຫຼາຍລອບແລ້ວ ກັບການຂົນເອົາຕູ້ຄອນເທນເນີໄປຊ່ວຍກັ້ນຊາຍແດນໃຫ້ກັບພີ່ນ້ອງຊາວໄທຢູ່ທີ່ບ້ານໜອງຈານນະທຸກຄົນ ແລ້ວກໍໜອງຫຍ້າແກ້ວ. ເປັນຄລິບລ່າສຸດນະທຸກຄົນ ກໍຖືວ່າຫຼາຍຕູ້ແຮງ ໄປແຕ່ລະທີກໍຖືວ່າແລ້ວໄວເສັດໄວນະ. ຖືວ່າລອບນີ້ຖືວ່າເປັນໄອເດຍທີ່ວ່າເຈັງຫຼາຍທຸກຄົນ ງານນີ້ບອກເລີຍວ່າສຸດຈັດນະ. ເອົາລົດໄຟຂົນນີ້ກໍຖືວ່າມັນຈະແລ້ວໄວຫັ້ນນະທຸກຄົນ ເສັດໄວເວລາໄປຕິດຕັ້ງ. ມາ ພໍມາເຖິງອີກຕື່ມຈຸດໜຶ່ງທຸກຄົນ ລີບຂົນລົງ. ສັງເກດເລີຍວ່າລົດຂອງພີ່ໆທະຫານເຂົາກໍມາຈອດລໍເລີຍທຸກຄົນ ເຫັນບໍ່? ຈະມາຂົນເອົາຕູ້ຄອນເທນເນີໄປສົ່ງຢູ່ທີ່ຈຸດທີ່ວ່າຈະມີການຕິດຕັ້ງໝາຍເຂດແດນໄວ້ນະທຸກຄົນ ຍາວຢຽດກັນເລີຍ. ໂອ້ໂຫ ນີ້ແຫຼະຄືສິ່ງທີ່ວ່າຄົນໄທເມືອງໄທເຂົາຊ່ວຍກັນທຸກຈຸດທຸກພາກສ່ວນຈິງໆນະທຸກຄົນ. ລົດເຄນ ນີ້ເຂົາກໍບອກວ່າສະແກ້ວເຄນນະທຸກຄົນ. ນີ້ກໍເປັນລົດຢູ່ທີ່ຈັງຫວັດສະແກ້ວນັ້ນເອງ ລົດເຄນສີແດງເມື່ອກີ້ ຊ່ວຍອີກຕື່ມແຮງໜຶ່ງໃຫ້ກັບພີ່ໆທະຫານທຸກຄົນໃນການຍົກຕູ້ ປັກທຸງຮຽບຮ້ອຍ ຈຸດໃດທຳສຳເລັດທຸກຄົນ. ນີ້ຄືເຂົາບອກວ່າເປັນຂອງຂວັນປີໃໝ່ໃຫ້ກັບພີ່ນ້ອງຊາວໄທ ກໍຄືເປັນຂອງຂວັນປີ 69 ນັ້ນເອງເດີ 2026 ນະທຸກຄົນ. ຫຼາຍຄົນເຫັນກໍຄົງຈະຊື່ນໃຈ ຫຼັງຈາກທີ່ສະຫຼອງປີໃໝ່ກໍ ຂອງຂວັນທີ່ວ່າເປັນຊິ້ນໃຫຍ່ທີ່ສຸດກໍຄືນີ້ເລີຍນະທຸກຄົນ ກັບການເອົາຕູ້ຄອນເທນເນີຈຳນວນຫຼາຍຮ້ອຍຕູ້ນະ ຂົນໄປໃນແຕ່ລະວັນ ເພື່ອຈະໄປກັ້ນເຂດແດນລະຫວ່າງເມືອງໄທກັບຂ້າງບ້ານນັ້ນເອງທຸກຄົນ. ພີ່ນ້ອງຊາວໄທໄດ້ເຫັນກໍຄອມເມັນເປັນສຽງດຽວກັນເປັນສ່ວນໃຫຍ່ທຸກຄົນ ເຂົາກໍບອກວ່າຮູ້ສຶກດີໃຈຫຼາຍທີ່ວ່າທະຫານເຂົາຊ່ວຍເລັ່ງ ລີບທຳໃຫ້ເສັດ ເຖິງວ່າຈະເປັນປີໃໝ່ ແຕ່ທະຫານເຂົາກໍທຳງານແບບຂ້າມວັນຂ້າມຄືນກັນເລີຍ ເພື່ອຈະໃຫ້ພີ່ນ້ອງຊາວໄທແບບຢູ່ ແລ້ວກໍໄດ້ເຫັນກັບສິ່ງທີ່ທະຫານທຳນັ້ນແບບມີຄວາມສຸກຫັ້ນນະທຸກຄົນ. ນີ້ແຫຼະທຸກຄົນ ອັບເດດໃຫ້ທຸກຄົນໄດ້ເບິ່ງລ່າສຸດນະທຸກຄົນ. ຂອບຄຸນຫຼາຍໆ ແລ້ວກໍປີໃໝ່ຟ້າໃໝ່ ຂໍໃຫ້ທຸກຄົນໂຊກດີທຸກຄົນ ແລ້ວກໍໄປທ່ຽວໃສມາໃສກໍໃຫ້ລະມັດລະວັງກັນແດ່. ມື້ນີ້ກໍເປັນວັນທີ 2 ແລ້ວ ອາດຈະຍັງມີການດື່ມສັງສັນກັນຢູ່ນະ ຂໍໃຫ້ດື່ມຢ່າງມີສະຕິນະ ເອົາແບບນິດໆ ທຸກຄົນ ຢ່າກິນເຍອະ. ຂໍໃຫ້ທຸກຄົນໂຊກດີເດີທຸກຄົນ ກັບປີໃໝ່ຟ້າໃໝ່ນະທຸກຄົນ. ຂອບຄຸນຫຼາຍໆເດີ.